ເນາະ. ເຊິ່ງວ່າມື້ນີ້ພວກເຮົາກໍເຊີນບັນດາທ່ານພະນັກງານລັດແດງ, ພະນັກງານລັດຖະກອນ, ພ້ອມທັງນັກທຸລະກິດ, ພໍ່ຄ້າຊາວຂາຍໃນທົ່ວເມືອງ ພວກເຮົາເຂົ້າຮ່ວມໃນມື້ນີ້ ເພື່ອເປັນການສະເຫຼີມສະຫຼອງປີໃໝ່ ພ.ສ. 2569 ຄຳໃຫຍ່ໆເລີຍ. ແລະ ໃນໂອກາດທີ່ສະຫງ່າລາສີໃນມື້ນີ້ເນາະ ພວກເຮົາກໍຊິຂໍອະນຸຍາດຮຽນເຊີນທ່ານການນຳຂັ້ນສູງຂອງເມືອງ ຈະໄດ້ອວຍພອນຕໍ່ບັນດາທ່ານແຂກທີ່ມີກຽດ ທັງພະນັກງານຫຼັກແຫຼ່ງ, ພະນັກງານການນຳ, ພະນັກງານອາວຸໂສບຳນານ, ນັກທຸລະກິດ, ພະນັກງານລັດຖະກອນ ແລະ ພໍ່ຄ້າຊາວຂາຍ, ພໍ່ແມ່ປະຊາຊົນພາຍໃນເມືອງຕຸ້ມລານໃນມື້ນີ້ ເພື່ອເປັນການສະເຫຼີມສະຫຼອງປີໃໝ່ລາວເນາະ ພ.ສ. 2569. ນະໂອກາດນີ້ຂໍອະນຸຍາດຮຽນເຊີນທັງທ່ານ ບົວແກ້ວ ວົງຄຳຈັນ ເລຂາຄະນະບໍລິຫານງານພັກເມືອງ, ປະທານສະມາຊິກສະພາປະຊາຊົນແຂວງປະຈຳເມືອງຕຸ້ມລານ ໃຫ້ກຽດຂຶ້ນອວຍພອນຕໍ່ບັນດາທ່ານແຂກທີ່ມີກຽດເນາະ. ຂໍອະນຸຍາດຮຽນເຊີນ. ບັນດາທ່ານ ບັນດາສະຫາຍແຂກທັງທາງນີ້ທາງໃຕ້ ຮຽນບັນດາທ່ານການນຳພັກລັດທຸກທ່ານ ແລະ ຄອບຄົວການນຳພັກລັດ ພັກເມືອງທີ່ນັບຖື ແລະ ຮັກແພງ. ບັນດາທ່ານ ບັນດາພະນັກງານການນຳຂັ້ນເມືອງ, ພະນັກງານລັດຖະກອນ, ນັກທຸລະກິດ, ພໍ່ຄ້າຊາວຂາຍ.